ສະບາຍດີ, ຫຼາຍມື້ແລ້ວທີ່ຂ້ອຍບໍ່ໄດ້ລົງຄລິບກ່ຽວກັບປະໂຫຍດດີໆຂອງອາຫານລາຄາປະຢັດ ທີ່ຫາໄດ້ກິນແບບງ່າຍໆເນາະ, ອາຫານພື້ນບ້ານ, ຜັກພື້ນບ້ານ, ນີ້ຜັກກູດ, ຜັກກູດ ມື້ກ່ອນຊື້ມາແຕ່ທາງເຂົ້າເມືອງວິລະບູລີ 20,000 ກີບໄດ້ຫຼາຍເຕີບ, ບໍ່ແມ່ນຫຼາຍແຕ່ຈຳນວນຜັກໃດ໋, ປະໂຫຍດດີໆຕໍ່ຮ່າງກາຍກໍຫຼາຍຄືກັນ. ເພິ່ນຫໍ່ໄວ້ແບບນີ້ນີ້ນະ, ເກັບໄວ້ໄດ້ຫຼາຍມື້ໃດ໋ນີ້. ຂ້ອຍຊື້ຕັ້ງແຕ່ວັນພະຫັດ ມາຮອດວັນເສົາຊິມາຂົ້ວກິນກໍຍັງງາມຢູ່. ຜັກກູດນີ້ເປັນຜັກທີ່ມີທາດເຫຼັກສູງ, ຊ່ວຍບຳລຸງເລືອດ ແລະກະຊ່ວຍປ້ອງກັນພະຍາດເລືອດຈາງ, ຊ່ວຍປ້ອງກັນເລືອດອອກຕາມເຟັ້ນແຂ້ວເນາະ, ບໍ່ແມ່ນອອກຕາມແຂ້ວເດີ້, ອອກຕາມເຟັ້ນແຂ້ວ. ຜັກກູດຍັງຊ່ວຍບຳລຸງສາຍຕາ ແລະກະເຮັດໃຫ້ລະບົບຂັບຖ່າຍເຮັດວຽກໄດ້ດີຂຶ້ນ. ບັດນີ້ ນອກຈາກນີ້ ຜັກກູດຍັງຊ່ວຍບຳລຸງຮ່າງກາຍ, ແຊບຖືກໃຈ, ບຳລຸງຈິດໃຈຂ້ອຍອີກ, ເພາະວ່າຂ້ອຍມັກຜັກກູດຢູ່ເຂດນີ້ນີ້. ບໍ່ຮູ້ເປັນຫຍັງ ຊື້ບ່ອນອື່ນກໍບໍ່ປານໃດ, ແຕ່ເຂດທາງເຂົ້າເມືອງວິລະນີ້ ແຊບຄັກ, ມາຂົ້ວມາຊຸບກິນກໍຄັກເນາະ. ອັນນີ້ແຫຼະບຳລຸງຈິດໃຈ, ກຳລັງໃຈດີໆ ຈາກການໄດ້ກິນອາຫານດີໆ, ບຳລຸງຮ່າງກາຍອີກເດີ້. ລອງຫາມາຂົ້ວກິນເບິ່ງ, ລາຄາກໍປະຢັດ, ແຕ່ວ່າທາດອາຫານ, ສານອາຫານທີ່ຈະໄດ້ແມ່ນຫຼາຍ.